ຄືສຽງພໍ່ຈ້ອຍຫັ້ນນະ. ພໍ່ຈ້ອຍຢູ່ຫັ້ນບໍ່? ບໍ່ ບໍ່ ບ່າວບອດ ບ່າວບອດ. ບ່າວບອດໄປຢູ່ ໄປເຮືອນເຈົ້າ. ຄືວ່ານາງຕຸກສັ່ງບໍ່ໃຫ້ບ່າວບອດເຂົ້າໄປບໍ່? ບໍ່ດອກ ພວກນີ້ບໍ່ມີບັນຫາຫຍັງດອກ. ອ້າວ ຊ່ອງໃດສະ ຄືເວົ້າ ບ່າວບອດຄືເຮັດຄລິບອອກມາວ່ານາງຕຸກບໍ່ໃຫ້ເຂົ້າໄປວ່າ ບໍ່? ເຂົາໄດ້ຄືເກົ່າຫັ້ນແຫຼະ. ເຂົາຫາກຮ້ອນທ້ອງເອງເຂົາ ພວກນີ້ສອງຄົນ. ຮ້ອນທ້ອງບໍ່? ຮ້ອນ. ເຂົາກິນປູນຮ້ອນທ້ອງເອງ. ກິນປູນຮ້ອນທ້ອງຊັ້ນເດ້. ຄັບ ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນພີ່ນ້ອງເນາະ ທັງຝັ່ງລາວ ແລະກະທັງຝັ່ງໄທ ແມ່ໆ FC ນຳເດີພີ່ນ້ອງເນາະ. ມື້ນີ້ຍັງຢູ່ບ້ານຢູ່ເຮືອນພີ່ນ້ອງເນາະ ຍັງຢູ່ບ້ານຢູ່ເຮືອນ ບໍ່ໄດ້ອອກໄປຂ້າງນອກມື້ນີ້. ແປງລົດຫາກະແລ້ວພີ່ນ້ອງເອີຍ 11 ໂມງ ເກືອບທ່ຽງພີ່ນ້ອງເນາະ ລົດເພ ແປງລົດຫາກະແລ້ວ ເລີຍຢຸດມື້ນີ້ເນາະ ຢຸດວຽກຢຸດງານ. ປົກກະຕິນີ້ບ່າວວຽງບໍ່ໄດ້ຄ່ອຍຢຸດເດ້ພີ່ນ້ອງ ລຸຍຕະຫຼອດພີ່ນ້ອງເອີຍ. ຈົມລົດມັນກະເພ ຈົມມັນຈະໃຊ້ງານຫຼາຍຄືວ່າແຫຼະພີ່ນ້ອງເອີຍເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເນາະ. ມື້ນີ້ເຫັນທີມງານເພິ່ນລົງຄລິບວ່າ ທາງນ້ອງຕຸກມາຫຍັງບໍ່ຢາກໃຫ້ເຂົ້າໄປບ້ານໄປເຮືອນບໍ່ພີ່ນ້ອງເອີຍເນາະ. ທາງບ່າວລາວເພິ່ນກໍສົ່ງຮູບພໍ່ຈ່ອຍມາຮອດ ໃກ້ຊິຮອດເຮືອນນ້ອງຕຸກແລ້ວພີ່ນ້ອງ ເພາະວ່າເຮືອນບ່າວລາວກັບບ້ານນ້ອງຕຸກນີ້ມັນໃກ້ໆກັນຫັ້ນນະພີ່ນ້ອງ ມັນບໍ່ໄກກັນປານໃດ ປະມານ 5-6 ໂລນີ້ແຫຼະພີ່ນ້ອງເອີຍເນາະ. ຈາກບ້ານບ່າວລາວໄປຫາບ້ານນ້ອງຕຸກເນາະ ເພິ່ນສົ່ງມາ ພໍ່ຈ່ອຍກຳລັງຊິໄປພຸ້ນ. ດຽວຈັ່ງໃດກໍສົ່ງຮູບເຂົ້າມາ ແລ້ວເຮົາຊິໂທຫາເພິ່ນເນາະພີ່ນ້ອງເນາະ. ຈັ່ງໃດກໍເບິ່ງຊົມນຳກັນພີ່ນ້ອງເອີຍເນາະ. ຮາໂລ ລົດເພມື້ນີ້ບໍ່ໄດ້ໄປທາງໃດ? ຢູ່ເຮືອນບໍ່? ແມ່ນໆ ແປງລົດຫາກະແລ້ວນີ້. ແປງລົດ ແປງລົດຊະບໍ່? ແມ່ນ. ໃຊ້ງານມັນຫຼາຍ ມັນກໍເພແຫຼະເນາະ. ໄປຕາມສະພາບສະຖານະການມັນຫັ້ນແຫຼະ. ມື້ໃດກໍຂີ່ໄປໄກໆ. ກໍແລ້ວອົດເອົາ ອົດເອົາ ບໍ່ຢາກໃຫ້ອອກຄັນໃໝ່ບໍ່? ສະພາບດີວ່າຊິຄັນໃໝ່. ຮະ ຫາເບິ່ງເງິນແບບອັນສະພາບມັນດີກວ່າບໍ່? ຍັງຄືສຽງພໍ່ຈ້ອຍຫັ້ນນະ. ພໍ່ຈ້ອຍຢູ່ຫັ້ນບໍ່? ບໍ່ ບໍ່ ບ່າວບອດ ບ່າວບອດ. ບ່າວບອດໄປຢູ່ ໄປເຮືອນເຈົ້າ. ຄືວ່ານາງຕຸກສັ່ງບໍ່ໃຫ້ບ່າວບອດເຂົ້າໄປບໍ່? ບໍ່ດອກ ພວກນີ້ບໍ່ມີບັນຫາຫຍັງດອກ. ອ້າວ ຊ່ອງໃດສະ ຄືເວົ້າ ບ່າວບອດຄືເຮັດຄລິບອອກມາວ່ານາງຕຸກບໍ່ໃຫ້ເຂົ້າໄປວ່າ ບໍ່? ເຂົາໄດ້ຄືເກົ່າຫັ້ນແຫຼະ. ເຂົາຫາກຮ້ອນທ້ອງເອງເຂົາ ພວກນີ້ສອງຄົນ. ຮ້ອນທ້ອງບໍ່? ຮ້ອນ. ເຂົາກິນປູນຮ້ອນທ້ອງເອງ. ກິນປູນຮ້ອນທ້ອງຊັ້ນແລ້ວ ໄປເຮັດອັນຄອນເທັນແຮງໂພດເນາະ. ເຂົ້າໃຈວ່າເຂົາບໍ່ໃຫ້ເພິ່ນເຂົ້າ. ໂອ້ຍ ຢ້ານແຕ່ບໍ່ໄດ້ເຂົ້າແທ້ເນາະ ເຮັດຄລິບເດ້ດຽວນີ້. ບໍ່ໄດ້ເຂົ້າໄປໃກ້ເຂົາເດ້. ເຂົ້າໄປຂົວ ກໍໄປໂລດແຫຼະ ຊິເປັນຫຍັງເນາະ ຄຳວ່າຢາກໄປເນາະ. ຢູ່ເຮືອນບໍ່ມື້ນີ້? ເຈົ້າກໍຢູ່ນີ້ແຫຼະ ດຽວນີ້ ໄອ້ຈ່ອຍກັບເມຍລາວກໍຢູ່ນີ້ແຫຼະ. ລາວມານອນໃສຄືນນີ້? ບ່າວບອດຈັດໄປລະ 5 ຄລິບນີ້. ແລ້ວນອນຢູ່ບ້ານດົງໝາກແງວບໍ່? ບໍ່ມີສັນຍານລົງ. ນອນຢູ່ດົງໝາກແງວ. ຈົນບໍ່ມີສັນຍານລົງວ່າຊັ້ນ. ຈັດໄປໂລດ ຈັດໄປໂລດ ແລ້ວກໍເຂົ້າໄປເອົານາງຕຸກຕໍ່. ລາວມັກແບບ ໄປກັບໝໍຈ່ອຍບໍ່ມື້ນີ້? ລາວມັກແບບນີ້ຢູ່ແລ້ວ ບ່າວບອດ. ບໍ່ໄດ້ໄປກັບໝໍຈ່ອຍບໍ່ຊະມື້ນີ້ນະ? ບໍ່ ເຫັນວ່າໄປອັນຊິໃດ ໄປທາງອັນ ອາດສະພອນຫວາ ໄດ້ຍິນເຂົາເຈົ້າເວົ້າ. ບໍ່ວ່າຕິໄປຫາຫຼວງພໍ່ອີກນະ ໄປຫາຍາຄູອີກນະ. ຈັ່ງວ່າແລ້ວ ໄປອາດສະພອນຊິໄປຫາຍາຄູບໍ່? ເຮົາລົດເພ ລົດເພ ຫາກະສ້ອມລົດແລ້ວດຽວນີ້. ໄປຫາໃຜອາດສະພອນ? ຈັ່ງວ່າ ຈັກເຂົ້າໄປກັບໃຜ? ພໍ່ຈ້ອຍແວ່ເຮືອນເຈົ້າບໍ່? ອໍ ໂອເຄເດີ ຖ່າຍຄລິບກ່ອນ. ໂອເຄ ໂອເຄ. ຖ່າຍຄລິບກ່ອນ. ນະເນາະພີ່ນ້ອງ ທາງບ່າວລາວເພິ່ນສົ່ງຮູບພາບມາ ສົ່ງຮູບພາບມາວ່າພໍ່ຈ້ອຍແວ່ໄປເຮືອນຫັ້ນນະ ເລີຍຖາມເບິ່ງເພິ່ນ ວ່າວອດກໍເຮັດຄລິບອອກມາວ່ານາງຕຸກບໍ່ໃຫ້ເຂົ້າໄປບ້ານວ່າເນາະ ມັນບໍ່ແມ່ນ ເຮັດຄລິບໃຫ້ FC ອັນນັ້ນຫຼາຍເນາະພີ່ນ້ອງ ເຮັດຄລິບໃຫ້ FC ອັນເຂົ້າໃຈຜິດນູ້ນນັ້ນນີ້ ບໍ່ແລ້ວມັນກໍເປັນເລື່ອງໃຫຍ່ ແລ້ວມັນກໍນຳແກ້. ກໍລາວກໍມາເຄຍອັນນັ້ນຫັ້ນແຫຼະພີ່ນ້ອງເອີຍເນາະ ມາເຄຍບັນຫາ ມາເຄຍເລື່ອງອັນນັ້ນແຫຼະ ເລື່ອງຊິຕົກຊິແຕ່ງ ກໍມັນກໍຂຶ້ນຢູ່ກັບພໍ່ກັບແມ່ ກັບປູ່ກັບຍ່າຂອງເຂົາເຈົ້າຫັ້ນແຫຼະພີ່ນ້ອງເນາະ ເຮົາເອງກໍບໍ່ອັນລະບຸດອກວ່າເຂົາຈະມີເງິນແຕ່ງ ຫຼືບໍ່ມີເງິນແຕ່ງຫັ້ນນະພີ່ນ້ອງ ວ່າໂຕເຂົາເອງ ຄອບຄົວເຂົາເອງກໍຫາເຊົ້າກິນຄ່ຳນະ ອັນເລື່ອງນີ້ກໍເຂົາເຈົ້າກໍບໍ່ໄດ້ໄປຫາຊິໄດ້ ຄືທາງເຂົາອັນ ທ້າວຜົວນາງຕຸກນີ້ ກໍທາງທ້າວໄຊ ທ້າວຫຍັງນີ້ນະພີ່ນ້ອງ ກໍເລີຍບໍ່ໄດ້ນັ້ນຫຍັງໃດ ແຕ່ວ່າຄື FC ເພິ່ນເວົ້າຫັ້ນແຫຼະ ພາກັນເຂົ້າໄປຫາກະໃຫ້ເບິ່ງເນາະ ພຽງເນາະ ເບິ່ງໄປແນວທາງທີ່ວ່າມັນນັ້ນ ບາງສິ່ງບາງຢ່າງກະ ບາງຄົນ ບາງ FC ເນາະ ພຽງເນາະ ເພິ່ນເບິ່ງຄລິບບໍ່ເບິດຫັ້ນນະພີ່ນ້ອງ ເພິ່ນເບິ່ງຄລິບບໍ່ເບິດ ແລ້ວກະເຂົ້າມາຄອມເມັນແບບຕ່າງໆນານານະພີ່ນ້ອງ ຄລິບນີ້ເຮົາຕ້ອງເບິ່ງເນາະ ເບິ່ງໃຫ້ມັນເບິດ ແລະບາງເທື່ອບາງທີ ປົກຄລິບກັບຊື່ຄລິບເນາະ ພຽງເນາະ ມັນບໍ່ຄ່ອຍສອດຄ່ອງກັບເນື້ອຫາບາງເທື່ອເນາະ ເນາະ ວ່າຄລິບມັນເປັນກະແສ ຄລິບມັນເປັນກະແສ ມັນດຶງດູດ ເຮັດໃຫ້ຄົນເຂົ້າໄປເບິ່ງ ໂນ່ນນັ້ນນີ້ຫັ້ນແຫຼະພີ່ນ້ອງເອີຍເນາະ ກໍເລີຍລ່າໄປກ່ອນ FC ກັບຜູ້ນັກເລງຄີບອດເນາະ ບາງເທື່ອບາງທີກໍລ່າໄປກ່ອນພີ່ນ້ອງ ເຮັດໃຫ້ມັນເກີດເລື່ອງໃຫຍ່ຫັ້ນນະພີ່ນ້ອງເນາະ ເຮັດໃຫ້ມັນເກີດເລື່ອງໃຫຍ່ ແລະເກີດດຣາມາຂຶ້ນມາຕາມຫຼັງ ຄືເວົ້າຫັ້ນແຫຼະ ຄືອັນ ຫຼາຍໆຄົນຫຼາຍໆທ່ານເນາະ ກະຮູ້ດີພີ່ນ້ອງເອີຍເນາະ ໃນເມື່ອທາງຜູ້ຫຼັກຜູ້ໃຫຍ່ບາງຄົນເນາະ ເພິ່ນກໍວ່າ ເຂົາອັນ ນາງແຕ ນາງອັນຕຸກນີ້ເນາະ ຂາຍບ້ານຂາຍຫຍັງ ອັນນີ້ມັນເປັນສິດຂອງຜູ້ໃຫຍ່ ສິດຂອງເຈົ້າຂອງເງິນເພິ່ນ ພີ່ນ້ອງເອີຍເນາະ ເພາະວ່າຖ້າເພິ່ນຂາຍເນາະ ຖ້າເພິ່ນຂາຍ ເພິ່ນກໍໄດ້ເວົ້າ ເພິ່ນກໍໄດ້ລົມກັບເຂົານ້ອງໆແລ້ວວ່າ ຖ້າເພິ່ນຂາຍ ເພິ່ນກໍຕ້ອງໄດ້ໄປຊື້ທີ່ບ່ອນໃໝ່ໃຫ້ ຕ້ອງໄປຊື້ທີ່ບ່ອນໃໝ່ໃຫ້ ແລ້ວກະເຮັດບ່ອນທີ່ໃຫ້ມັນຢູ່ ໃຫ້ມັນຢູ່ແບບໃຫ້ເຂົາເຈົ້າຢູ່ບ່ອນໃໝ່ ທີ່ຈະບໍ່ເດືອດຮ້ອນຫັ້ນນະ. ຖ້າຢູ່ບ່ອນນັ້ນ ນາງແຕກໍບໍ່ໄປຢູ່ ນາງຕຸກກໍບໍ່ໄປຢູ່ເນາະ ເຮືອນກໍເປັນເຮືອນຮ້າງ ດິນກໍເປັນດິນທີ່ບໍ່ມີຄວາມໝາຍພີ່ນ້ອງເນາະ ບໍ່ມີຄົນໄປຢູ່ເລີຍຊະພີ່ນ້ອງ. ເພິ່ນກໍເລີຍຈຳເປັນຕ້ອງປະກາດຂາຍເນາະພີ່ນ້ອງເນາະ. ໃນລາວໆທີ່ວ່າເພິ່ນຂາຍນີ້ ຕາມທີ່ເຮົາຟັງໃນທີມງານເວົ້າເນາະພີ່ນ້ອງເນາະ ກໍຄືວ່າ 150,000. ຖ້າ 150,000 ນີ້ເຮົາວ່າພໍຊື້ຢູ່ເດ້ພີ່ນ້ອງ. ຖ້າ 150,000 ນີ້ພໍຊື້ຢູ່ ດິນມັນກໍ 40 ຄູນ 40 ເນາະ ໃນຕອນນັ້ນ ຖືວ່າກວ້າງ ປຸກເຮືອນນີ້ກໍໄດ້ອີກສອງສາມຫຼັງພີ່ນ້ອງເນາະ ໄດ້ອີກສອງຫຼັງສາມຫຼັງຢູ່ຫັ້ນ ຖືວ່າກວ້າງຢູ່ເນາະ. ແຕ່ວ່າມັນຢູ່ໃນ ມັນຊິຍາກໃນການເຂົ້າຟືນເຂົ້າໄຟຢູ່ໝ່ອງນັ້ນ ລາຄາມັນກະຊິບໍ່ເໝາະເຈາະປານໃດພີ່ນ້ອງເອີຍເນາະ. ໃນອັນ ຖ້າວ່າຢູ່ແຖວນອກແຖວທາງນີ້ ໂອ້ຍ 200,000 300,000 ນີ້ຍັງມີຄົນເອົາເດ້ພີ່ນ້ອງເອີຍ ຍາດກັນ. ຖ້າໃນໝູ່ບ້ານນີ້ ອັນນີ້ມັນຢູ່ນອກບ້ານ ຢູ່ໂຊນນອກບ້ານ ໃນລາຄາເລື່ອງນັ້ນ. ແຕ່ວ່າໃນເມື່ອຜູ້ໃຫຍ່ເພິ່ນຕັດສິນໃຈແລ້ວກະ ມັນກໍເປັນສິດຂອງເພິ່ນ. ຄືທາງຊຸມເຮົານີ້ບໍ່ໄດ້ມີສ່ວນກ່ຽວຂ້ອງຫຍັງຢູ່ແລ້ວພີ່ນ້ອງ ກັບທາງເຮືອນທາງຫຍັງເຂົາເຈົ້າ ເພາະວ່າເຮົາບໍ່ໄດ້ໄປຖ່າຍຕັ້ງແຕ່ເລີ່ມແລກ ຕັ້ງແຕ່ເລີ່ມຊ່ອຍແລ້ວ. ແຕ່ວ່າຜູ້ເຂົາຖ່າຍ ເຂົາເຈົ້າຖ່າຍເຂົາກໍປະໄປແລ້ວນະພີ່ນ້ອງ ເຈົ້າຖ່າຍເຂົາກໍປະໄປແລ້ວ. ມັນມີບັນຫາຫຼາຍ ມັນສໍ້ຫຼາຍ ນູ້ນນັ້ນນີ້ຫຼາຍ ກໍປະໄປນຳພີ່ນ້ອງ ເຂົາຫາເຂດໃໝ່ໆຫັ້ນນະ. ອັນນີ້ແຄ່ວ່າເຮົາຖ່າຍແຫຼະ ມາພໍ້ຖືກຈັງຫວະທີ່ເຂົາເກີດເລື່ອງຊຸນລະມຸນນູ້ນນັ້ນນີ້ແຫຼະ ກໍເລີຍຖ່າຍອອກໄປ ພາກັນຖ່າຍອອກໄປນະພີ່ນ້ອງ ກໍເລີຍອັນ ມັນໄດ້ມີບັນຫາເນາະ. ໃນສ່ວນທາງອັນພໍ່ຈ່ອຍລາວກັບໄປຢູ່ບ້ານຂອງເຂົາ ອັນເອື້ອຍມຸດລາວກໍຊິໄປສ້າງຊີວິດຢູ່ຕາມເຂົາເຈົ້າເຄີຍຢູ່ຫັ້ນແຫຼະ ເຂົາເຈົ້າເຄີຍຢູ່ແບບນັ້ນ. ເຖິງເຂົາຈະຢູ່ນັ້ນກໍຈັກຢູ່ລອດບໍ່ລອດ ຄືບ່າວວຽງຄິດເລົ່າເບິ່ງຫັ້ນແຫຼະ. ຄືລາວເວົ້າ ລາວເອງກໍເວົ້ານຳບ່າວວຽງ ໂຕລາວເອງລາວກໍເວົ້າ ເວົ້າວ່າມັນບໍ່ມີວຽກເຮັດງານທຳເນາະພີ່ນ້ອງເນາະ ເຜົາຖ່ານເຜົາຫຍັງກໍເພື່ອຊິໄດ້ຫັ້ນນະພີ່ນ້ອງ ເພື່ອຊິໄດ້ເງິນເນາະ ເຜົາຖ່ານເຜົາຫຍັງກໍເພື່ອຊິໄດ້ເງິນນູ້ນ ບໍ່ແມ່ນເລື່ອງງ່າຍພີ່ນ້ອງເອີຍເນາະ. ຢູ່ທາງບ້ານເພິ່ນນະມັນຫາເງິນຍາກ ມັນແຮ່ງກະເຕັກກວ່າແຖວບ້ານນີ້ອີກ ແຮ່ງກະເຕັກກວ່າແຖວທາງດົງໝາກແງວອີກພີ່ນ້ອງເອີຍເນາະ. ມື້ນີ້ເຂົາເຈົ້າກໍໄປ ຕອນນີ້ພັກຢູ່ເຮືອນບ່າວລາວຫັ້ນແຫຼະ ຍັງບໍ່ຮູ້ວ່າເພິ່ນເຂົ້າໄປອັນຫານາງຕຸກແລ້ວຫຼືບໍ່ເນາະ. ຄືນາງຕຸກເບິ່ງພໍ່ກັບແມ່ ຄືນາງຕຸກເວົ້ານີ້ ວ່າພໍ່ກັບແມ່ນີ້ບໍ່ຊົງຊິໄປກັນລອດລາວວ່າ. ອັນນີ້ກໍໂຕນີ້ເຮົາກໍບໍ່ຮູ້ຄືກັນເນາະ ວຽງເນາະ. ແຕ່ວ່າລາວໄດ້ເຮັດຖືກຮີດຖືກຄອງ ລາວເຮັດຖືກຕາມອັນນີ້ແລ້ວ ຖືວ່າອັນນັ້ນແຫຼະພີ່ນ້ອງ ລາວກໍຊິຢູ່ແຫຼະ ເພາະວ່າເມຍລາວຄົນທີ່ຢູ່ບ້ານ ມັນເລົ່າ ຕອນລາວເວົ້າ ເລົ່າໃຫ້ເຮົາຟັງນີ້ ຍັງບໍ່ໄດ້ແຕ່ງເດ້ ເຂົາແຕ່ງເອົາລາວອີກພີ່ນ້ອງເອີຍເນາະ. ແຕ່ວ່າລາວນີ້ມາພົບພໍ້ກັບແມ່ມຸດ ແລ້ວກໍເລີຍອັນນີ້ພີ່ນ້ອງເອີຍເນາະ ກໍເລີຍມານຳກັນ ແລ້ວກໍປະກັນຊື່ໆ ບໍ່ໄດ້ເສຍຫຍັງ. ອັນນີ້ແຫຼະພີ່ນ້ອງ ກໍເປັນເລື່ອງຂອງຄອບຄົວເນາະ ສູ້ໄປ. ແຕ່ມື້ນີ້ກໍມາແຈ້ງໃຫ້ FC ຮູ້ວ່າທາງເຮົານີ້ບໍ່ໄດ້ອອກໄປຖ່າຍຄລິບພີ່ນ້ອງເນາະ ບໍ່ໄດ້ອອກໄປຖ່າຍຄລິບ. ຈັ່ງໃດກໍມີແຕ່ວ່າ FC ຝາກໃຫ້ກຳລັງໃຈ ຝາກຕິດຕາມເນາະ ພີ່ນ້ອງເນາະ. ບໍ່ໄດ້ອອກໄປອັນທາງນອກມື້ນີ້ພີ່ນ້ອງເອີຍເນາະ ກໍຄືພຸ້ນແຫຼະ ໜ້າຈະເປັນມື້ອື່ນ ມື້ອື່ນບ່າວວຽງກໍຕ້ອງໄດ້ຂຶ້ນໄປທາງອັນບ້ານເຮືອນຂອງຄຸນຕາຄຸນຍາຍເນາະ ພີ່ນ້ອງເນາະ ຈົນກວ່າເຮືອນຊານນັ້ນແປ້ນເພິ່ນຈະສຳເລັດພີ່ນ້ອງເອີຍເນາະ. ເພາະວ່າໄດ້ຮັບໜ້າທີ່ ຫຼືວ່າຈຸດປະສົງຂອງຜູ້ຫຼັກຜູ້ໃຫຍ່ ໄດ້ເປັນສະພານບຸນໃຫ້ທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ ພີ່ນ້ອງເນາະ. ແລ້ວກະ FC ຫຼາຍໆຄົນເນາະ ພີ່ນ້ອງເນາະ ຖ້າວ່າເພິ່ນຈະຊົດຊ່ວຍ ຄືບ່າວວຽງເວົ້າຫັ້ນແຫຼະ ກະຕິດຕໍ່ມາ ແລ້ວກະຖາມເນາະ ພີ່ນ້ອງເນາະ ວ່າມັນຂາດເຫຼືອຫຍັງເນາະ ພີ່ນ້ອງ ໃນການສ້າງບ້ານສ້າງເຮືອນເນາະ. ແຕ່ວ່າຄືເຮືອນຂອງອັນພໍ່ຕູ້ກັບແມ່ຕູ້ນີ້ ຄືເວົ້າຫັ້ນແຫຼະ FC ຫຼາຍໆຄົນກໍດຣາມາເຂົ້າມາວ່າ ເຮືອນຫຼັງບັກໃຫຍ່ ເປັນຫຍັງຄືເຮັດໃຫ້ລາວຈັ່ງຊັ້ນຈັ່ງຊີ້ພີ່ນ້ອງ. ເຮືອນນະ ເຂົາເຈົ້າຫຼັງໃຫຍ່ແຕ່ຄາວຕະກີ້ ແຕ່ເຮືອນໄມ້ ບັດນີ້ແຕ່ປວກມັນກິນ ປວກມັນກິນຫຼາຍເນາະ ພີ່ນ້ອງເນາະ ໃນເຮືອນ ປວກມັນກິນຫຼາຍ ໄມ້ບາງໂຕ ໄມ້ບາງເສັ້ນ ຫຼືວ່າແປ້ນຝາແປ້ນຫຍັງ ລາວກໍປ່ຽນອອກ ກໍມີໂຕຕໍ່ໂຕຕາບ ຈັ່ງຊັ້ນຈັ່ງຊີ້ນຳຫັ້ນນະພີ່ນ້ອງ. ອັນນີ້ທາງຕາເພິ່ນກໍຂຶ້ນເຮືອນບໍ່ໄດ້ ຂຶ້ນໄປກໍຍ່າງເພີມໆເພມໆນະ ລາວບໍ່ແຂງແຮງ ເວົ້າງ່າຍໆຊະເນາະ ພີ່ນ້ອງເນາະ. ກໍເລີຍທາງຜູ້ໃຫຍ່ໃຈດີເພິ່ນເຫັນເນາະ ທາງຜູ້ໃຫຍ່ໃຈດີເພິ່ນເຫັນ ແລ້ວເພິ່ນກໍເລີຍຢາກຊ່ວຍເນາະ ຊ່ວຍເຮັດໃຫ້ລາວ ບ່ອນຢູ່ບ່ອນເຊົາໃຫ້ລາວ. ທາງແມ່ຄິມເພິ່ນແຫຼະເນາະ ພີ່ນ້ອງເນາະ ເພິ່ນເປັນຄົນທີ່ນະ ຍຸງ ພີ່ນ້ອງເອີຍ ເພິ່ນເປັນຄົນທີ່ເລີ່ມເນາະ ພີ່ນ້ອງເນາະ ຄົນທີ່ເລີ່ມຈະຊ່ວຍເພິ່ນຕາ ແລ້ວເພິ່ນຕັດສິນໃຈຄັກແນ່ແລ້ວ ພີ່ນ້ອງເອີຍເນາະ ເພິ່ນຕັດສິນໃຈຄັກແນ່ແລ້ວ ກ່ອນເພິ່ນຈະຊ່ວຍ ພີ່ນ້ອງ. ແລະກໍບໍ່ແມ່ນວ່າເປັນນຳອັນ ບາງ FC ເພິ່ນກໍຍັງບໍ່ເຂົ້າໃຈວ່າ ເປັນເພາະເອື້ອຍມຸດນູ້ນນັ້ນນີ້ຫັ້ນແຫຼະ ພີ່ນ້ອງເອີຍ ຈັ່ງໄດ້ຫັ້ນນະ. ອັນນີ້ນະ ບ່າວວຽງເຊື່ອນຳບຸນຫັ້ນແຫຼະ ພີ່ນ້ອງ. ຖ້າບຸນວາດສະໜາມີນະ ເຖິງຊິຢູ່ໃສຢູ່ໃສ ເພິ່ນກໍນຳພາ ຫຼືວ່າຈ່ອງໄປໃສ່ ພີ່ນ້ອງ. ມື້ໃດມື້ໜຶ່ງອາດຈະ ເຖິງວ່າບໍ່ມີເຂົາພໍ່ຈ່ອຍມີຫຍັງນີ້ ອາດຈະເຫັນ ເພາະວ່າມີທີມງານ ຫຼືວ່າມີຢູທູບເບີຫຼາຍໆທ່ານເນາະ ເພິ່ນກໍຫາເລາະໄປຕາມໝູ່ບ້ານນູ້ນນັ້ນນີ້ຢູ່ແລ້ວ ພີ່ນ້ອງເອີຍເນາະ. ບາງເທື່ອຖ້າບຸນເຮົາມີ ມັນອາດຈະມີແຮງຈູງໃຈເນາະ ເຮັດໃຫ້ຜູ້ໃດຜູ້ໜຶ່ງໄປຖ່າຍຄລິບ ແລ້ວກໍອາດເຮັດໃຫ້ຜູ້ໃຫຍ່ໃຈດີເພິ່ນເຫັນເນາະ ພີ່ນ້ອງເນາະ. ອັນນີ້ກໍທຸກສິ່ງທຸກຢ່າງກໍຂຶ້ນຢູ່ກັບບຸນວາດສະໜາຫັ້ນແຫຼະ ພີ່ນ້ອງເອີຍເນາະ. ຖ້າບຸນວາດສະໜາບໍ່ມີນະ ເຖິງທີ່ທຸກສ່ຳໃດ ຄືບ່າວວຽງເຄີຍເວົ້ານະ ເຖິງທີ່ທຸກສ່ຳໃດ ບໍ່ມີບ່ອນຢູ່ບ່ອນເຊົາ ນອນນຳຂີ້ດິນ ກໍເຄີຍຖ່າຍມາແລ້ວ ພີ່ນ້ອງເອີຍເນາະ ກໍເຄີຍຖ່າຍຄລິບອອກມາຫຼາຍ ແຕ່ກໍບໍ່ມີຜູ້ຊ່ວຍເນາະ ພີ່ນ້ອງເນາະ. ແມ້ແຕ່ເຂົ້າຊິກິນກໍຍັງບໍ່ມີຜູ້ຊ່ວຍ ພີ່ນ້ອງເອີຍເນາະ. ອັນນີ້ມັນກໍຄືເວົ້າຫັ້ນແຫຼະ ທຸກສິ່ງທຸກຢ່າງມັນກໍຂຶ້ນຢູ່ກັບບຸນວາດສະໜາເນາະ ພີ່ນ້ອງເນາະ. ຄືວ່າທາງເຮົານີ້ ຄືທາງອັນບ່າວວຽງ ຫຼືວ່າທາງທີມງານຢູທູບນີ້ ບາງເທື່ອບາງທີນີ້ ບໍ່ສາມາດວ່າຈະແນະນຳ ຫຼືວ່າຊີ້ແນະໃຫ້ທາງຜູ້ໃຫຍ່ເພິ່ນຊ່ວຍໄດ້ເນາະ ຖ້າເພິ່ນບໍ່ຕັດສິນໃຈຊ່ວຍເນາະ ພີ່ນ້ອງເນາະ. ຖ້າເພິ່ນຕັດສິນໃຈຊ່ວຍ ແລະເຮົານີ້ຊິເປັນສະພານບຸນໃຫ້ເພິ່ນນີ້ ເຮັດໄດ້ເນາະ ພີ່ນ້ອງ ໃຜກໍເຮັດໄດ້ເບິດທຸກຄົນ ພີ່ນ້ອງເນາະ. ຖ້າຜູ້ໃຫຍ່ເພິ່ນຕັດສິນໃຈຊ່ວຍແລ້ວ ກໍຂໍແຄ່ວ່າເຮົານີ້ຊື່ສັດເນາະ ຕໍ່ເພິ່ນເນາະ ພີ່ນ້ອງເນາະ. ກໍເຮັດຫັ້ນເຮັດນີ້ ເຮັດໃຫ້ມັນຖືກຕ້ອງຫັ້ນແຫຼະ ພີ່ນ້ອງ ໂປ່ງໃສເນາະ ພີ່ນ້ອງເນາະ. ມີແຕ່ວ່າເບິ່ງໄປ ພີ່ນ້ອງເອີຍ ເບິ່ງໄປແຕ່ລະຂັ້ນຕອນ ແລ້ວກໍ FC ດຣາມາເຂົ້າມາກໍແລ້ວແຕ່ເນາະ ພີ່ນ້ອງເນາະ ຂໍແຄ່ວ່າມີຄົນເຂົ້າມາຊັບພອດເບິ່ງຄລິບເບິ່ງໂຄສະນາໃຫ້ເຮົາ ພີ່ນ້ອງເອີຍ. ແຕ່ມື້ນີ້ກໍຝາກນຳ FC ນະ ພີ່ນ້ອງ ອົດໃຈລໍເນາະ ລໍຕິດຕາມໄປ ຖ່າຍໄປເລື້ອຍໆ ຄືບ່າວວຽງເວົ້າຫັ້ນແຫຼະ ຍອດວິວບໍ່ຫຼາຍ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍ ເຮົາກໍຕ້ອງລຸຍເຕັມທີ່ ລຸຍງານໃຫ້ເພິ່ນເນາະ ພີ່ນ້ອງເນາະ. FC ບາງຄົນກໍບໍ່ມີຍອດວິວກໍຍັງຊ່ວຍ ໂອ້ ຜູ້ໃຫຍ່ເພິ່ນຊ່ວຍນີ້ ເພິ່ນຊ່ວຍ ເພິ່ນບໍ່ໄດ້ອັນຄິດວ່າຍອດວິວເດ້ ພີ່ນ້ອງ ເພິ່ນຊ່ວຍແບບວ່າເພິ່ນທຳບຸນ ພີ່ນ້ອງເນາະ ເພິ່ນທຳບຸນເຮັດໃຫ້ຄົນທີ່ເພິ່ນຊ່ວຍນັ້ນໄດ້ຢູ່ດີ ໄດ້ຢູ່ບ່ອນທີ່ມັນນັ້ນ ພີ່ນ້ອງເນາະ. ບຸນທີ່ວ່າເພິ່ນເຄີຍເຮັດມາແບບນີ້ເນາະ ເພິ່ນກໍຕ້ອງເຮັດໃຫ້ມັນເຕັມທີ່ ພີ່ນ້ອງເອີຍເນາະ. ຄືວ່າເຮົາແຈ້ງໃຫ້ FC ຮູ້ ພີ່ນ້ອງເອີຍ. ຖ້າວ່າບ່າວວຽງເວົ້າຜິດກໍຕ້ອງກາບຂໍໂທດຂໍອະໄພນຳແມ່ໆເນາະ ພີ່ນ້ອງເນາະ ທີ່ວ່າເຂົ້າມາເບິ່ງມາຊົມ ແມ່ໆທີ່ເຂົ້າມາໃຫ້ກຳລັງໃຈ ພີ່ນ້ອງເອີຍເນາະ. ແຕ່ວ່າຄລິບນີ້ທາງບ່າວວຽງແຈ້ງໃຫ້ FC ຮູ້ວ່າມື້ນີ້ບໍ່ໄດ້ລົງຄລິບເນາະ ເປັນຫຍັງ FC ບາງຄົນເພິ່ນກໍຊິຖາມເນາະ ພີ່ນ້ອງເນາະ. ແຕ່ໃນເຟສບຸກບ່າວວຽງຖ່າຍລົງຢູ່ ໃນເຟສໃນຊ່ອງບ່າວວຽງອັນນັ້ນກໍມີເນາະ ພີ່ນ້ອງເນາະ ລົງເຟສໄປ ແຕ່ວ່າມັນບໍ່ຫຼັກເນາະ ພີ່ນ້ອງເນາະ. ຈັ່ງໃດກໍຝາກນຳທຸກຄົນນັ້ນແຫຼະທີ່ຕິດຕາມ ພີ່ນ້ອງເອີຍເນາະ. ຖ່າຍເບິ່ງລົດເພ ພີ່ນ້ອງເອີຍເນາະ ລົດເພກໍເລີຍບໍ່ໄດ້ອອກໄປທາງໃດເນາະ. ກໍມີແຕ່ວ່າເປັນກຳລັງໃຈໃຫ້ເດີ ພີ່ນ້ອງເນາະ. ສຳລັບຄລິບນີ້ກໍລ່ຳລາໄປແລ້ວ ພີ່ນ້ອງ ຢູ່ດີມີແຮງເນາະ ພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີເນາະ ພີ່ນ້ອງເນາະ.